ຄໍບໍ່ ພໍ່ນັ້ນກໍຈັກວ່າຊິຊ່ຳນ້ອງ ຂ້ອຍກໍບໍ່ຈັກແລ້ວວ່າ ພໍ່ຜູ້ສາວນະ ຊິເອົາລູກ ເອົານາງອັນນີ້ວ່າເມືອນຳມື້ນີ້ນະ. ໂອ້ ເອົາກໍເອົາແລ້ວ ຄັນເຂົາເວົ້າຖືກ ຄັນເຂົາມັກບໍ່ ຖືກກັບເຈົ້າແຫຼະ ເຂົາຢາກເມືອກໍເມືອ ເຈົ້າຢູ່ບ້ານໃດວະ ບອກບ້ານເກີດເມືອງນອນ ເຂົາບອກຈັ່ງຊີ້. ເວົ້າໄປເວົ້າມາໂລດ ໄປຕຽມເຄື່ອງໂລດໃດ໋ ຜູ້ສາວນະ. ໄປຕຽມເຄື່ອງແຊນຖົງນັ້ນ ປໍ ປັບປຶບປັບ ກໍບ່າຍ ຂອງແຕ່ເຊຕະມວກມານີ້ເດ້ ບ່າຍໂມງໜຶ່ງ. ເລິກເລີຍເນາະພໍ່ໃຫຍ່. ໂຕເອງກໍມາເຮືອນອັນເຈົ້າຖ້າຢູ່ເຮືອນເຈົ້ານີ້ແຫຼະ. ບໍ່ ຂ້ອຍຊິໄປນຳເຈົ້າດຽວນີ້ວ່າ ເຮົາຊິເມືອນຳລາວໄດ໋ພໍ່ ວ່າຊັ້ນ. ເອົາ ເມືອກໍເມືອແຫຼະ. ພິລຶກເດ້ເນາະ. ເມືອແລ້ວ ມຶງເມືອຮອດເຮືອນຮອດຊານລາວ ລາວຢູ່ບ້ານໃດເມືອງໃດແລ້ວ ມຶງກໍໂທມາຫາກູ ວ່າຊັ້ນນະ. ພໍ່ເດ້ ເອີ ວ່າຊັ້ນ ເອື້ອຍກໍບອກ ມຶງເອົາຫຍັງແດ່ ເມືອເອົາແຕ່ເຄື່ອງຖ່າຍເຮົາແຫຼະ ສີ່ຫ້າຊຸດ ວ່າຊັ້ນ. ເອົ້າ ມຶງບໍ່ເອົາເບິດເອົາຫຼາຍບໍ່ ມັນເມືອລາວບໍ່ໄດ້ມາງ່າຍເດ້ ມຶງຊິເອົາຫຍັງຖ່າຍ? ບໍ່ ເຮົາຊິມາ ເຮົາຊິເອົາລາວມານຳອີກ ວ່າຊັ້ນນະ. ແລ້ວກໍມັນກໍຕຽມເອົາເຄື່ອງເອົາຫຍັງກໍມາແລ້ວ. ຄັກອີ່ຫຼີເນາະ. ບໍ່ທັນໄດ້ຜົວຈັກເທື່ອໃດ. ອໍ ສົດໆແລ້ວເນາະ. ຄົນຢູ່ຊະລອນພໍ່ມັນນະ. ອໍ ຜູ້ສາວເດັກນ້ອຍຈ້ະພໍ່ໃຫຍ່. ເອົ້າ ກໍເດັກນ້ອຍ ຍັງອາຍຸ 17 ປີ 16 ຊ້ຳອີກ. 16 ຊ້ຳເນາະ. ມາບັດນີ້ ຈະບໍ່ເຄີຍຜ່ານຜູ້ຊາຍແລ້ວບໍ່ຈັກເນາະ. ໄປຍ້າຍງົວໃນຄວາຍໂລດ. ບໍ່ ງົວເຈົ້າ. ອ້າວ ໄປຍ້າຍຄວາຍນີ້ກໍຄວາຍເຈົ້າ. ເອົາຢ່າ ຄັນເຮົາລົງໄປແລ້ວກໍໄປນຳ ເຮົາຍ້າຍໂຕນີ້ມາຍ້າຍໂຕນັ້ນ. ອ້າວ ກໍບໍ່ວ່າບໍ່ໄປອີ່ຫຼີນະ. ໃຫ້ໄປຜູ້ດຽວບໍ່ໄປ? ບໍ່ໄປ. ເອີ ໄປຫາໜໍ່ໄມ້ນີ້ນະ. ເອີ ບໍ່ ໜໍ່ໄມ້ໃກ້ໆນີ້. ເອີ ໜໍ່ໄມ້ຢູ່ໃນອັນນີ້ນັ້ນ. ເອີ ກໍບໍ່ໄປ. ບັດເຮົາລົງມາຖືສຽມມາ ມັນກໍຖືກະຕາກະຍ່າງຍາດເອົາສຽມນຳມືເຮົາ. ເອີ ໄປສັບລົງໄມ້ນະ. ເຈົ້າເປັນຄົນຈັ່ງຊັ້ນເນາະພໍ່ໃຫຍ່ ເນາະ. ແປກເນາະ. ໄປ ຄົນງາມອີ່ຫຼີໃດ໋. ໂອ້ ເອີ ບໍ່ແມ່ນຂີ້ຮ້າຍໃດ໋ ເຂົາຈົນຍ້ອງເບິດບ້ານນີ້. ໂອ້ ງາມອີ່ຫຼີລາວ ເຂົາວ່າອີ່ນີ້ ປ້າ ຈົນວ່າພື້ນນິ້ວຕີນນິ້ວມືມັນປານເຫຼົ້າ. ປານເພິ່ນເຫຼົ້າເນາະ. ຄົນຂາວ ປານແຕ້ມເນາະ. ອໍ ໂທ້ ວ່ານີ້ຫຼາຍເທື່ອມັນເວົ້າຢູ່ຄືເກົ່າ ມັນບໍ່ເປັນຫຍັງໃດອີ່ນີ້ນະ. ມັນເປັນຄົນໃດເນາະ ຄົນແນວໃດວະນີ້. ໄປໆໆ ເມືອ ຂ້ອຍຊິເມືອສົ່ງ. ປຶບປັບໃສ່ຖົງມັນກໍ ເມືອສົ່ງ ເມືອໄປສົ່ງມັນໂລດ. ໂອ້ ສົ່ງຮອດເຮືອນມັນພຸ້ນແຫຼະ. ໂອ້ ປະເລີຍ ໂທມາໃຫ້ໄປເອົາ ບໍ່ ບໍ່ໄປ. ເອົ້າ ໂຕເວົ້າແບບນັ້ນ ເຕັງບໍ່ເອົາດອກ ບໍ່ ຂ້ອຍຢ່າແລ້ວ ຂ້ອຍຊິເມືອຮອດພໍ່ແມ່ມັນບອກເດ້. ເອີ ມັນເວົ້າເດ້. ໂດຍໆໆ ເວົ້າແນວນັ້ນນີ້ແຫຼະ ມັນກໍຢາກມາອີກບັດນີ້. ພໍ່ຂ້ອຍບໍ່ໃຫ້ເວົ້າແນວນັ້ນ. ໂດຍ ຂ້ອຍກໍ ຂ້ອຍເວົ້າຊື່ໆ ມັນວ່າ ຂ້ອຍປ່ຽນແປງໂດຍ ຊິວ່າ ຊິປ່ຽນແປງວ່າ ຄືເຈົ້າວ່າ ຂ້ອຍເວົ້າວ່າງົວເຈົ້າ ຂ້ອຍກໍໄປຍ້າຍຄືກັນ ມັນວ່າ. ອັນນີ້ພໍ່ມັນວ່າບໍ່ໃຫ້ເວົ້າ ງົວເຈົ້າ ງົວຂ້ອຍນັ້ນ ງົວນຳກັນນັ້ນແຫຼະ. ກໍເປັນງົວໂຕນີ້ແຫຼະ ເນາະ. ເອົາລະ ນຳກັນນັ້ນແຫຼະ ເອົາລະ ກໍເປັນງົວນຳກັນເນາະ. ລຳວ່າຈັ່ງຊັ້ນນັ້ນ. ໂດຍ ມັນເລີຍຢາກມາອີກ ມັນ ໂດຍ ສອນໃຫ້ຟັງນະ ຫາກບໍ່ໄປເອົາ ກໍຈະຢ່າເທີະເຂົານີ້. ໂດຍ ຢ່າ ຮອດບໍ່ເວົ້າພື້ນກັນ ມັນກໍໂທມາຢູ່. ມັນເຫັນໃນຄລິບນີ້ເດ້ ມັນວ່າເຈົ້າເອົາເມຍແລ້ວເນາະ ມັນວ່າ. ໂດຍ ເອົາໄປຊັ້ນແຫຼະ ເຈົ້າເມືອແລ້ວວ່າ ຄືກັນກັບເມຍອັນວານຊື່ນີ້ແຫຼະ. ໂດຍ ເຈົ້າເວົ້ານຳຜູ້ສາວແລ້ວ ເອົາ ກໍເວົ້າແລ້ວໂຕເມືອແຫຼະ. ໂດຍ ເວົ້າປະໂຕແລ້ວກໍຍັງບໍ່ໃຫ້ເວົ້ານຳໃຜຢູ່ ມັນກໍບໍ່ເປັນແລ້ວເນາະ. ເອີ ແມ່ນ ວ່າຢາກໄດ້ໃຜກໍເອົາແລ້ວ ເຈົ້າກໍເຫັນບໍ່ໂທມາ ໄປເວົ້ານຳໃຜ ເວົ້ານຳຜູ້ບ່າວແນ່ ຂ້ອຍກໍຢ່າ ເຈົ້າຢາກເວົ້າກໍເວົ້າແຫຼະ. ໂດຍ ຢາກໃຫ້ຂ້ອຍຂູດບັດໃຫ້ ຂ້ອຍກໍບໍ່ຂູດໃຫ້ ເຈົ້າມີຜູ້ບ່າວແລ້ວ ໃຫ້ຜູ້ບ່າວແລ້ວຂູດໃຫ້. ໂອ້ຍ ວຸ່ນວາຍໄປຊັ້ນ ຂ້ອຍຈັ່ງເວົ້າວ່າ ໂອ້ຍ ເຈົ້ານັ້ນໄດ້ເງິນ ໄດ້ເຮືອນຈັກເທົ່າໃດຊັ້ນແລ້ວ ພໍ່ ອັນນ້າບ່າວ ອັນລຸງເຈົ້າ ອັນເວົ້າຄ່າດອງນັ້ນ. ອໍ ຂ້ອຍກໍຍັງເສຍ 30 ປາຍລ້ານ. ໂດຍ ອັນນີ້ກໍເວົ້າເອົາຫຼາຍໆລ້ານ ມັນພໍໄດ້ເມືອໃຫ້ພໍ່ເຖົ້າເຮັດເຮືອນ ໃຫ້ແມ່ເຖົ້າຊື້ເຂົ້າກິນ ຂ້ອຍວ່າ. ໂດຍ ເຂົ້າອຶດເຂົ້າອຶດນ້ຳຢູ່ ບັດຊິມາຂໍໄປຈັກອັນ ບັດນຳຂ້ອຍນີ້ ອັນນຳ 10 ພັນນັ້ນ. ເອີ ມີຢູ່ຜູ້ບ່າວອັນ ສົ່ງໃຫ້ບໍ່? ກໍໃຫ້ຜູ້ບ່າວແລ້ວຊື້ໃຫ້. ເອີ ມິດເຊີມ້ອຍ ເທົ່າປານນີ້ ຮອດບໍ່ໂທມາຫາ ງຽບເລີຍໄປເດີ. ມາຂີ້ຄຸຍ ຂີ້ຄຸຍບໍ່ສົມຄວາມເວົ້າ. ໂດຍ ໃຫ້ມັນສົມຄວາມເວົ້າແດ່ກວ່າ ເຫັນວ່າອັນຂີ້ຄຸຍກໍດີ. ໂດຍ ບັດລະຄ່າ 10 ພັນ ຜູ້ບ່າວນັ່ງຫຼິ້ນຢູ່ ບໍ່ໃຫ້ຊື້ ມາໃຫ້ ຄືມື້ນັ້ນແຫຼະ ໃຜໂທມານີ້ ເອົາ ເມຍເຈົ້າຫັ້ນແຫຼະ ເມຍເຈົ້າຫັ້ນແຫຼະ. ຂ້ອຍຮູ້ຈັກຢູ່ອັນເບີນັ້ນ ຂ້ອຍຫາກຖາມເບິ່ງລອງເບິ່ງ. ໂດຍ ເອົ້າ ໃສວ່າຮ້າຍ ຂ້ອຍບໍ່ໂທມາຫາຂ້ອຍ ເອົ້າ ຂ້ອຍຢ່າຮ້າຍເດ້. ຢ່າຮ້າຍແລ້ວ ຈະເວົ້າໃດກໍ ບັດມື້ເມືອແລ້ວບໍ່ບອກຮອດຂ້ອຍ. ໂດຍ ແນວນັ້ນຕິຄົນເຮົາ. ເອີ ບັດຢ່າຮ້າຍແລ້ວໂທຫາ ເນາະ. ອັນນັ້ນແຫຼະຜົວມັນນັ້ນ ຈະ ຈັ່ງວ່າຈັກ ຈົນເຂົາຢາກຈັບຜົວ ຈັ່ງໄດ້ຢ່າ. ອັນຂຶ້ນໄປຫາຜົວຢູ່ອັນບ້ານບໍ່ ບ້ານປາກບໍ່ ບ້ານບໍ່ນະ. ໂອ້ ຜົວຕີຫັ້ນຈົນວ່າແຂ້ວ ແຂ້ວຫັກບໍ່? ທາງເທິງແຂ້ວຫັກ. ກໍຍ້ອນໂຕມັນບໍ່ຟັງຄວາມໃຜຫັ້ນແຫຼະ. ບາດນີ້ລະ ເອົາອັນຄວາມລຸງນັ້ນມາເວົ້າບາດນີ້ ຄັນບໍ່ແຕ່ງບໍ່ແປງບໍ່ອັນນັ້ນນັ້ນ ບໍ່ໃຫ້ໄປນຳບາດນີ້ ຂອງຜູ້ເກົ່ານັ້ນ ຈົນໄດ້ສອງລູກ ມັນບໍ່ໄດ້ແຕ່ງ. ໂດຍໆ ຫັ້ນກໍຍັງເອົາກັນໄດ້ ເນາະ. ຈົນມັນຕີແຂ້ວຫັກແຂ້ວຫຽນ ຍັງຢູ່ນຳກັນ ເວົ້າກັບມັນນະ ຍັງຢູ່ນຳກັນໄດ້ບໍ່? ຍັງຢູ່ນຳກັນ. ບັດເຮົານີ້ແຕ່ງ 30-40 ລ້ານ ບໍ່ໄດ້ຕີ ບໍ່ໄດ້ເຕະ ຍັງຄຸມຍັງຂ້ຽວຢູ່. ໂອ້ຍ ເຊົາ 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 ຢ່າ. ເຮົາວ່າຄັນຢາກໄດ້ແຫຼະກໍມາໂລດ. ໂດຍ ບໍ່ ໃຫ້ຂຶ້ນໄປແຕ່ງຊະກ່ອນ. ໂຢ ບາດໂທ້ ເບິດເງິນ 30 ລ້ານ ຍັງໃຫ້ຂຶ້ນໄປແຕ່ງຊະກ່ອນ. ໝູເປັນໂຕ ເຂົ້າຈັກໄດ້ຊອບເອົາໃຫ້ແມ່ເຖົ້າ ເງິນເທົ່າໃດລ້ານ. ສົມນ້ຳໜ້າມັນ ແຕ່ວ່າຜູ້ມັນບໍ່ໄດ້ໃຫ້ຈັກກີບ ມານອນນຳໄດ້ສອງລູກ ຍັງບໍ່ໄດ້ເງິນພະຫຍັງ ມັນຕີແຂ້ວຫັກອີກ ສົມນ້ຳໜ້າມັນ. ຍັງດີຫວາ? ຮະ? ຍັງດີຢູ່ຕິ? ເປັນແນວນັ້ນນະ ເນາະ. ຕີແຂ້ວຫັກກໍຍັງຢູ່ໄດ້ເນາະ ວ່າເກັ່ງອັນນີ້. ເອົາ ກໍຢູ່ໄດ້ລະມັກ ອັນນັ້ນລະຍັງເປັນອາຈານດີເນາະ. ມັນກໍຍ້ອນຄວາມມັກນີ້ແຫຼະໂຕເນາະ. ຍ້ອນຄວາມມັກ ແນວໃດກໍໄດ້. ເຮົານັ້ນມັກ ເຮົາຫາກບໍ່ນຳເອົາໃຜ ເຮົາຊິເວົ້າອຳຫອມໄປຈັ່ງ ໝູ່ບໍ່ກ່ຽວເຮົາ ເຮົາກໍບໍ່ກ່ຽວໝູ່ ມາດູນວາຍໄດ໋. ພໍ່ໃຫຍ່ກິນເຂົ້າທ່ຽງແລ້ວບໍ່ນີ້? ຍັງບໍ່ໄດ້ກິນໄດ໋. ປ້າ ບໍ່ຫິວຄືບໍ່ກິນ? ເອົ້າ ບໍ່ກິນໄດ໋ ໝູ່ເຈົ້າກໍຢາກອັນນັ້ນ ຂ້ອຍໄປກິນນີ້ ໝູ່ເຈົ້າກໍເສຍເວລາ. ຂ້ອຍກິນເຂົ້າແລ້ວແລ້ວໄດ໋ ຂ້ອຍວ່າ ມັນຈະກິນເຂົ້າແລ້ວແລ້ວໄດ໋ ຂ້ອຍມາ. ໂຍ ກໍແມ່ນແລ້ວ ໝູ່ເຈົ້ານະ ກິນແລ້ວຈະໄປ ຂ້ອຍວ່າ ໝູ່ເຈົ້າມານັ່ງແອ່ນນັ່ງລົມນີ້ ຊິໄປໃຫ້ ກໍໄດ້ ກິນເຂົ້າ ເປັນຫຍັງ? ຈັກໜ້ອຍໝູ່ເຈົ້າວ່າ ໄປຖ່າຍຄລິບພວກຂ້ອຍກິນເຂົ້າ ຂ້ອຍບໍ່ຢາກໃຫ້ໃຜເບິ່ງໃດ໋ ຂ້ອຍບໍ່ເຊື່ອຂ້ອຍບໍ່? ກິນເຂົ້າຫາບໍ່? ເລື່ອງກິນເຂົ້ານີ້ ໄປແມ້ໄປນັ່ງກິນນະ ຄັນຂ້ອຍນັບອັນຄຳເຂົ້າເຈົ້າໃສ່ກະບັ້ງນີ້ ກໍເຈົ້າບໍ່ດີ້ນຕາຍໄປ ໃນມື້ນັ້ນນັ້ນ ເອົາໂລດກັບຂ້ອຍນີ້ໄດ໋ ຄັນຂ້ອຍຢາກອັນບາຍຄໍຄົນນັ້ນ ສົມມຸດວ່າຂ້ອຍໄປນັ່ງຊອມເບິ່ງ ເຈົ້າກິນເຂົ້າຢູ່ໃນເຮືອນແມ່ນບໍ່? ໂດຍ ໜຶ່ງຄຳແມ່ນບໍ່? ຂ້ອຍກໍໃສ່ກະບັ້ງຂ້ອຍນີ້ ສອງຄຳໃສ່ກະບັ້ງ ຈັກໜ້ອຍລະຂ້ອຍ ອັນນັ້ນເຈົ້ານີ້ ຂ້ອຍໄປເຜົາໄຟນີ້ ເຈົ້າບໍ່ດີ້ນຕາຍ ເຈັບທ້ອງເຈົ້ານັ້ນ ເອົ້າ ຂ້ອຍຊິມາເອົາໂລດໜ້າຂ້ອຍນີ້ ຂ້ອຍບໍ່ຊິອຳໄປຈັງ ໂອ້ຍ ໝູ່ເຈົ້າບໍ່ຈັກອັນນັ້ນຂ້ອຍດອກ ໃຜຊິຮູ້ເນາະ ເປັນຕາຢ້ານ ຄັນຂ້ອຍນັບເຂົ້າກະບັ້ງຂ້ອຍນີ້ນັ້ນ ຂ້ອຍໄປຈູດໄຟວ່າຊັ້ນ ອັນກະບັ້ງເຈົ້າ ອັນຂ້ອຍເອົານັບຄຳເຂົ້າຂ້ອຍນັ້ນ ເຈົ້າດີ້ນຕາຍໂລດໆຢູ່ຫັ້ນ. ແລ້ວ ກໍບັດຊິເວົ້າອຳຫອມ ວ່າເປັນຕາຢ້ານ ເລື່ອງວິຊາຄົນນີ້ມັນບໍ່ແມ່ນທຳມະດາເດ້ ຂ້ອຍຊິບອກໃຫ້ ຂ້ອຍບໍ່ໄດ້ກ້າກິນເຂົ້າ ເນາະ ໂອ້ຍ ເປັນຕາຢ້ານເນາະ ຂ້ອຍຫາກບໍ່ເຮັດໃຜ ມັນບາບເນາະ ມັນບາບ ມັນບາບເດ້ ຄັນວ່າຢາກເຮັດເຈົ້ານັ້ນ ເອົາໂກຍໄປຫຼິ້ນເຮືອນເຈົ້າ ເອົາມາເດີກິນເຂົ້າວ່າຊັ້ນ ຂ້ອຍຖືກະບັ້ງໄປ ຂ້ອຍຍັດໃສ່ ຍັດໃສ່ຢູ່ໃນແອວຂ້ອຍນີ້ ຮັບປະກັນໂລດເຈົ້າບໍ່ຕາຍມື້ນັ້ນນະ ຂ້ອຍເອົາມາເອົາໂລດໜ້າຂ້ອຍ ວ່າເປັນຕາຢ້ານແທ້ ພໍ່ໃຫຍ່ນີ້ວ່າຈະເປັນຕາຢ້ານແທ້ ເອົາແລ້ວ ຢ້ານບໍ່ຢ້ານກໍລອງເບິ່ງໃນກວ່າອີຕາອັນນີ້ນັ້ນ ຂ້ອຍໄປ ເວົ້ານັ້ນຄືຄວາມຈິງບໍ່ເນາະ ໂຕເນາະ ບໍ່ແມ່ນຊິເວົ້າຫຼິ້ນເນາະ ຄັນບໍ່ເຊື່ອນີ້ມາໂລດຫາຂ້ອຍນີ້ ຂ້ອຍເວົ້າຊື່ໆໄດ໋ນີ້ ນະ ເວົ້າເປັນຕາຢ້ານຫຼາຍ ໂຕຢ້ານ ລູກຫຼານບໍ່ໄດ້ກ້າເຂົ້າມາຫາເດ້ ຕະກີ້ນີ້ ວ່າເປັນຕາຢ້ານ ຢ້ານ ຕະກີ້ຮັກຜູ້ມັນນັ້ນ ຮຽນນັ້ນ ອັນນັ້ນມັນຕາຍແລ້ວອີຕານະ ຢູ່ໃນບ້ານຂ້ອຍນີ້ ຜູ້ນັ້ນກໍລະວັງເດີລາວວ່າ ລາວນະຮຽນກ່ອນ ເບິດເວລາກິນເຂົ້ານັ້ນ ຊັ້ນເພິ່ນກໍບໍ່ວ່າແລ້ວ ແຕ່ຄວາມບູຮານນີ້ ກິນເຂົ້າອັດຜັກຕູປຶບປັບໂລດ ໂອ້ ກິນຢູ່ໃນພຸ້ນ ດີກິນ ຄູ່ມື້ນີ້ຕັ້ງໂຕະກິນ ມາເດີ ມາເດີກິນເຂົ້າ ຢ່າເຮັດກັບເຂົາເດີ ເຂົາຜູ້ມີວິຊານັ້ນ ເຂົານັບຄຳເຂົ້າເຈົ້າເຂົ້າກະບັ້ງນະ ເຈົ້າຕາຍໂລດເບົານັ້ນ ຊິເວົ້າອັນນັ້ນພຽງ ຄືກັນກັບອັນເຂົາທາເກີບເຈົ້ານີ້ນັ້ນ ທາເກີບນັ້ນ ມີແຕ່ສອງສາລະເພັດໄດ໋ຫັ້ນໃດ ອັນເຂົາທາເຈົ້ານັ້ນ ອັນໂຕມັນປັກນັ້ນ ໝາກຕຸ້ມແຍນີ້ ຂ້ອຍຊິບອກພວກເຈົ້າ ໝາກຕຸ້ມແຍໃນປ່ານີ້ ຮູ້ຈັກບໍ່? ເຂົາມາຂູດໃສ່ໃນນວດເຂົາຫັ້ນ ນວດອັນເຂົາໃສ່ເຈົ້າຫັ້ນ ເຈົ້າໄປທາ ເອົ້າ ບ້ານເມຍຂ້ອຍນີ້ ບ້ານກັງນີ້ ໂດຍ ຂ້ອຍໄປປະເກີບເມຍເນາະ ເມຍຂ້ອຍເອົາກະຢັງລົງມາເກັບ ເກັບ ເກັບໃສ່ກະຢັງຂຶ້ນໄປ ເມຍນາຍໂສມເພິ່ນເບິດໄດ໋ ມື້ຂ້ອຍໄປຂໍເມຍໄດ໋ ເກີບນ້ອງ ເກີບນຸ່ງ ເກີບອັນນັ້ນ ຂ້ອຍເອົາຂຶ້ນໄປເບິດ ຂ້ອຍວ່າບໍ່ເອົາ ບໍ່ເອົາຂຶ້ນໄປກະຢ່າ ເກີບຂ້ອຍນັ້ນ ຂ້ອຍຢາກເບິ່ງຊະກ່ອນວິຊາບ້ານເຈົ້າ ບໍ່ ມັນວ່າ ຂ້ອຍບໍ່ເຊື່ອບ້ານຂ້ອຍໄດ໋ ມັນວ່າ ໂດຍ ຕຸຈັນຢາກລອງວິຊາ ແລ້ວບໍ່ໄດ້ເອົາຂຶ້ນ ຄືກັນກັບຂ້ອຍໄປນີ້ ເມຍຂ້ອຍບ້ານອັນນີ້ ບ້ານປູ່ປໍນີ້ ເມຍຂ້ອຍຜູ້ເມືອວານຊື່ນນີ້ ນັ່ງຢູ່ໃກ້ໆຂ້ອຍຫັ້ນ ຂ້ອຍຮູ້ຈັກໂລດຜູ້ອັນມັນອັນນັ້ນຫັ້ນ ນັ່ງຢູ່ໃກ້ໆຂ້ອຍຫັ້ນ ຜູ້ມີຂອງ ຜູ້ເປັນແນວໂຮມແນວຫຍັງຫັ້ນ ຜູ້ນັ້ນແຫຼະ ຜູ້ນັ້ນຂະໜາດກວ່າໝູ່ເບິດ ຢູ່ໃນບ້ານອັນນັ້ນນະ ເຂົາມານັ່ງຮ່ວມຂ້ອຍນັ້ນ ຮູ້ຈັກເບິດ ຜູ້ນັ້ນນັ້ນ ແປວ່າເລື່ອງອັນນັ້ນນະ ວິຊານະແກ່ໝູ່ ເລື່ອງອັນເປັນອັນຜູ້ໃຫຍ່ໃນບ້ານກໍແມ່ນລາວຫັ້ນແຫຼະ. ໂອ້ ຜູ້ນັ້ນນະ ຄົນເຖົ້າ. ອາຈານເບິ່ງແລ້ວຈັກ ເຖົ້ານີ້ ໂລດ ຄືບໍ່ນອມນີ້ ເບິ່ງອອກໄດ້ ບໍ່ມີຫຍັງບໍ່ ບໍ່ນອມນີ້? ເອົາ ມີບໍ່ມີກໍຢ່າດອກ ຂ້ອຍບໍ່ເວົ້າດອກອັນນີ້ນັ້ນ. ມີແຕ່ອ່ອນຕ້ອນ ບໍ່ມີຫຍັງ ບໍ່ນອມ ຊິເວົ້າອັນນັ້ນໄປສັງ ມີແຕ່ນັ້ນແຫຼະ ບໍ່ມີຫຍັງດອກ. ຂອງສົມມຸດວ່າອັນນັ້ນນະ ຄືກັນ ມ່ວງພໍ່ໃຫຍ່ຍັງບໍ່ໝົດເນາະ. ຂ້ອຍໄປຂໍຢູ່ບ້ານ ຢູ່ຫ້ວຍລາດນີ້ ຂໍອີເຮງນີ້ ມີໝໍໜຶ່ງ ອັນນັ້ນກໍດີ ນັ່ງຢູ່ໃນເສົາ ຄືເບິ່ງຄົນເຕັມເຮືອນເນາະ ມັນໃສ່ໝວກບັກໃຫຍ່ ມັນກໍນັ່ງ. ຮູ້ຈັກແລ້ວນະ ໃສ່ໝວກ ໃສ່ໝວກວ່າໝໍນັ້ນ ຜູ້ມັນມີນັ້ນ. ອ້າວ ຄືໃສ່ໝວກ? ອ້າວ ໂອ້ ກໍໃຜບໍ່ໃສ່ ເຈົ້າບໍ່ໄດ້ໃສ່ບໍ່ໝວກຫັ້ນ? ຈະຕາຍໄປຈະຕາຍມັນເນາະ. ບໍ່ແມ່ນວ່າມັນມີວິຊາແລ້ວມັນໃສ່ໝວກດອກ ມັນບໍ່ໄດ້ປະໝວກ. ອັນນີ້ຈັ່ງບໍ່ຈັກ ຢ້ານມັນມີວິຊາເລີຍໃສ່ໝວກ. ໂອ້ຍ ຈັກໜ້ອຍຊິຖາມຮອດເຊີງອັນ ຊ່ຳກັນກັບອັນເຈ້ດາວບໍ່ຈັກອັນ ອັນນັ້ນແຫຼະ ອັນນີ້ກໍດີ ເຈົ້າຈະຮູ້ຈັກແລ້ວຂ້ອຍຊິບອກ. ໂອ້ຍ ຕາຍແລ້ວ ອັນນີ້ກໍດີ ປານເດັກນ້ອຍເກີດວານນີ້ ຖາມໄປຄູ່ຊອກຄູ່ແຈ. ຊ່ຳເຈ້ດາວບໍ່ຈັກຕັນຫາ ບັດຈັກບອກອີ່ຫຼີ ບັດຖອຍຫຼັງຍາວໆ. ອ້າວ ຂ້ອຍຊິບອກ ອັນນີ້ຄືກັນແຫຼະ ບໍ່ແມ່ນວ່າຄົນວິຊານະໃສ່ໝວກ ມັນບໍ່ແມ່ນວ່າຜູ້ໃສ່ໝວກນະຂຶ້ນມານັ້ນ ຂ້ອຍເຫັນແລ້ວ. ປຽບທຽບ ຄືກັນກັບອັນຜູ້ບ້ານ ຢູ່ບ້ານເມຍຂ້ອຍ ຢູ່ບ້ານນັ້ນ ປຸງປໍນີ້ແຫຼະ ຜູ້ມັນເມືອວັນຊືນນະ ກັບ